ອ້າວ ສະບາຍດີພີ່ນ້ອງເດີ ຈະໄປຢູ່ແລງໆ ຣັດເຊຍ ຍາມແລງລະຈັ່ງໄດ້ພົບພໍ້ກັນພີ່ນ້ອງເອີຍ. ແລງວັນທີ 20 ຢູ່ຣັດເຊຍພີ່ນ້ອງເອີຍ ອາກາດບ້ານເພິ່ນກໍຊິເຢັນໆລະມື້ນີ້ນະ. ຕາຍ ພີ່ນ້ອງ ເດືອນ 4 ລະ ບ້ານເພິ່ນຍັງບໍ່ອອກຕົ້ນໄມ້ໃບຫຍ້າປານນີ້ພີ່ນ້ອງເອີຍ. ເບິ່ງແມ ເຮົາກໍຄິດວ່າມັນຊິປົ່ງໃບປົ່ງຫຍັງລະເດ້. ມື້ນີ້ກໍຈົນວັນທີ 20 ແລ້ວພີ່ນ້ອງເອີຍ. ປົ່ງອອກມາແລ້ວແບບອາກາດຫັ້ນນະພີ່ນ້ອງ ມັນຍັງເຢັນ ແລ້ວມັນບໍ່ອອກບາດນີ້ພີ່ນ້ອງເອີຍ. ຄິດວ່າຊິໄດ້ໄປເກັບຜັກເກັບຫຍັງລະເດ້ນີ້ພີ່ນ້ອງເອີຍ. ອັນນີ້ຊິຍ່າງຫຼິ້ນ ແລ້ວກໍຊິຖ່າຍໃຫ້ພີ່ນ້ອງເບິ່ງວ່າຟ້າອາກາດຢູ່ພີ້ພີ່ນ້ອງເອີຍ ຍາມແລງບ້ານເພິ່ນຣັດເຊຍ ຄືວ່າຍັງບໍ່ມີໃບໄມ້ອອກບາດນີ້ພີ່ນ້ອງເອີຍ. ອັນນີ້ກໍເດືອນ 4 ວັນທີ 20 ລະພີ່ນ້ອງເອີຍ. ອາກາດກໍເຢັນໆ ສະມື້ນີ້ຈົນໄດ້ນຸ່ງເສື້ອໃຫຍ່ພີ່ນ້ອງເອີຍ. ຄືວ່າແມ່ນອາກາດແມ່ນ -1 ອົງສາພີ່ນ້ອງ ທີ່ເຮົາຢືນຖ່າຍຢູ່ນີ້ ຕິດລົບພີ່ນ້ອງເອີຍ. ບ້ານເພິ່ນຍັງບໍ່ອອກ ອາກາດຍັງຢູ່ໃນວົງວຽນໃນລະດູໜາວພີ່ນ້ອງເອີຍ ບ້ານເພິ່ນຣັດເຊຍ. ວັນທີ 20 ພີ່ນ້ອງເອີຍ ເດືອນ 4. ນີ້ກໍສີ່ແຍກບ້ານເພິ່ນພີ່ນ້ອງເອີຍ ທີ່ຊອຍອອກໄປຊົນນະບົດໄດ້ນີ້ພີ່ນ້ອງ ອອກໄປເຂດນອກອັນນີ້ນະ. ໂຕນີ້ລະເຂົ້າໄປໃນເມືອງ ໂຕນີ້ພີ່ນ້ອງເອີຍ. ອັນນີ້ລະເສັ້ນທາງອອກນອກເມືອງ ໄປເຂດຊານເມືອງພີ່ນ້ອງ. ໂອ້ ກໍເຫັນລົດຈັກ ຖືວ່າບ້ານເພິ່ນພີ່ນ້ອງເອີຍ ຍາມແລງ ຖືວ່າຍັງເຢັນເດີພີ່ນ້ອງ ຢູ່ຣັດເຊຍເດືອນ 4 ກໍໄດ້ ເຮົາຄິດວ່າຊິເບິດລະ ຖືວ່າຍັງເຢັນຢູ່ມື້ນີ້ນະ. ອາກາດກໍຊິເປັນແນວນີ້ພີ່ນ້ອງເອີຍ. ສຳລັບຊີວິດຢູ່ຣັດເຊຍບ້ານເພິ່ນ ເວົ້າຍັງຄວັນອອກປາກຕ່ວຍໆເດ້ນີ້. ໂອ້ຍ ຄິດວ່າຊິໝົດໜາວໄວໆ ພີ່ນ້ອງເອີຍ ແຕ່ວ່າກັບມາໜາວອີກແລ້ວ. ແດດບໍ່ມີມື້ນີ້ ເຢັນໜາວ ເປັນແລ້ງໆ ພີ່ນ້ອງເອີຍ ບ້ານເພິ່ນນະ ແບບບໍ່ມີໃບໄມ້ ມັນລະບໍ່ມີຊີວິດຊີວາເນາະ ພີ່ນ້ອງເນາະ. ຢູ່ບ້ານເຮົາລະມັນສົດຊື່ນເນາະ ໃບໄມ້ ຮ້ອນຢູ່ແຕ່ກະຄັກຫັ້ນນະ. ນີ້ກະຊີວິດຕ່າງແດນພີ່ນ້ອງເອີຍ ບັນຍາກາດວິວທັດຕ່າງແດນພີ່ນ້ອງເອີຍ. ບ້ານເພິ່ນກະຊິວ່າຈະເລີນກະບໍ່ປານໃດດອກພີ່ນ້ອງ ກະທຳມະດາເນາະ ເມືອງບ້ານເພິ່ນກະໄດ້ ເພາະວ່າເຮົາກະບໍ່ຮູ້ນະ ວ່າຢູ່ຕ່າງປະເທດມັນຊິເປັນຈັ່ງໃດເນາະພີ່ນ້ອງເນາະ. ມັນກະຊິຄ້າຍໆກັນນີ້ບໍ ຢູ່ປະເທດອື່ນກະໄດ້ເນາະພີ່ນ້ອງເນາະ ເຮືອນຊານບໍ ມີຫຍັງຫັ້ນນະ. ເຮົາກໍບໍ່ເຄີຍເຫັນດອກ ອັນຕ່າງປະເທດມັນເປັນຈັ່ງໃດຫັ້ນນະພີ່ນ້ອງເນາະ ກໍຊິປະປົນເປກັນໄປຊີ້ລະ. ແບບເຮົາຄືຢູ່ບ້ານເຮົາລະຢາກເຫັນຕ່າງປະເທດຊັ້ນນະ ມາເຫັນຕ່າງປະເທດກໍເປັນແນວນີ້ເດີພີ່ນ້ອງເອີຍ. ຢູ່ບ້ານເຮົາກໍຄັກແນວໜຶ່ງ ຢູ່ບ້ານເພິ່ນກໍຄັກແບບໜຶ່ງ ຄົນລະຊີວິດກັນໄປພີ່ນ້ອງເອີຍ ແຕກຕ່າງກັນ. ເຢັນ ໄດ້ໃສ່ຍ່ອມພີ່ນ້ອງເອີຍ ເຢັນໆ ມື້ນີ້ນະ. ຊິໄປຍ່າງຊື້ເອົາເຄື່ອງໃສ່ອາບນ້ຳພີ່ນ້ອງ ເຄື່ອງຢາສະຫົວ ຊື້ສະບູສະຫຍັງພີ່ນ້ອງເອີຍ. ບ້ານເພິ່ນພີ່ນ້ອງເອີຍ ຕົ້ນໄມ້ໃບຫຍ້າກໍຍັງບໍ່ມີໃບຈັກບ່ອນເດີພີ່ນ້ອງ. ໂອ້ ຍອມລະ ເດືອນ 4 ແລ້ວພີ່ນ້ອງເອີຍ. ບ້ານເຮົາຮ້ອນແທ້ ຮ້ອນວ່າຢູ່ລາວພີ່ນ້ອງເອີຍ ທັງເມືອງລາວເມືອງໄທແຫຼະ ຈົນຊິໄໝ້ຢູ່ແລ້ວພີ່ນ້ອງເອີຍ. ປັດຈຸບັນເພິ່ນລະຍັງເຢັນໆຢູ່ພີ່ນ້ອງ. ປົກກະຕິວັນທີ 20 ປາຍຂອງທຸກໆປີຂອງເດືອນ 4 ກໍໜ້າຈະຮ້ອນໄປຫຼາຍລະພີ່ນ້ອງເອີຍ. ອັນນີ້ກໍຖືວ່າຍັງເຢັນຢູ່ພີ່ນ້ອງ 1 ອົງສາ. ເພາະວ່າອາກາດແບບນີ້ກໍຖືວ່າບ້ານເຮົາຍາມໜາວຍັງບໍ່ທໍ້ເດ້ພີ່ນ້ອງເອີຍ. ຖືວ່າຄັນມາຣັດເຊຍນີ້ກໍຕ້ອງແມ່ນມັກລະດູໜາວແທ້ໆເດີພີ່ນ້ອງ ຈັ່ງມາຢູ່ເດີ. ສົມບ້ານເພິ່ນທີ່ມີອາກາດຮ້ອນນ້ອຍທີ່ສຸດທີ່ເພິ່ນ ສົມພໍເວລາທີ່ເຮົາໄປຖ່າຍຄລິບເນາະ ເວລາເຫັນຄົນຢູ່ໃນເມືອງເພິ່ນ ເຂົາເຈົ້າອອກມາຍ່າງຫຼິ້ນຍ່າງທ່ຽວ ກໍຍ້ອນວ່າແບບອາກາດທີ່ເຂົາເຈົ້າມັກຫັ້ນນະ ໃນລະດູຮ້ອນຫັ້ນນະພີ່ນ້ອງ ທີ່ມີແສງແດດມີຫຍັງ. ເຮົາກໍຊິຍ່າງໄປຕາມຊອຍຕາມມຸມ ບ່ອນໃດທີ່ຍັງບໍ່ເຄີຍຖ່າຍໃຫ້ພີ່ນ້ອງເບິ່ງ ກໍຊິຖ່າຍໃຫ້ເບິ່ງພີ່ນ້ອງເອີຍ. ຕ່າງຍ່າງຫຼິ້ນພີ່ນ້ອງ ຍ່າງຫຼິ້ນຍ່າງຫົວ. ບ້ານເພິ່ນກໍມີບ່ອນນັ່ງຫຼິ້ນຢູ່ທຸກບ່ອນເດ້ເນາະ ພີ່ນ້ອງເນາະ ມີບ່ອນພັກນັ່ງເຊົາຫຼິ້ນ. ຄົນຍ່າງໄປຍ່າງມາ ຍ່າງຫຼິ້ນ ລົມພັດຊອຍໆ. ປາດໂທ້ ພີ່ນ້ອງ ເຢັນເດີ. ເອົາ ຊິພາຍ່າງພີ່ນ້ອງ ບ່ອນທີ່ຍັງບໍ່ເຄີຍໄປ ແລ້ວກໍຍ່າງຫຼິ້ນນຳກັນເລີຍພີ່ນ້ອງເອີຍ. ໜາວນະພີ່ນ້ອງເອີຍ ຢູ່ບ່ອນອື່ນກໍຊິໜາວບໍ່ ຢູ່ຕ່າງແດນພີ່ນ້ອງເອີຍ. ເອື້ອຍເພິ່ນຢູ່ຄົນໄທ ເພິ່ນກໍໄປເຮັດວຽກຫຼາຍພີ່ນ້ອງເອີຍ. ເຮົາກໍເຫັນເພິ່ນເຮັດຢູທູບຫຼາຍຄົນພີ່ນ້ອງ ບາງຄົນກໍຢູ່ອັງກິດກໍມີ ຫຼາຍບ່ອນຫຼາຍທີ່ພີ່ນ້ອງເອີຍ ຢູ່ເຢຍລະມັນ ສະວີເດັນ ຫຼາຍຄົນກໍຢູ່ອາເມລິກາ. ຄົນລາວເຮົາກໍເອື້ອຍໜຶ່ງຄົນ ເພິ່ນກໍຄົນທາງບ້ານເຮົາພີ່ນ້ອງເອີຍ ຄົນຊຽງຂວາງ ເອື້ອຍຕຸກບໍ ຊື່ເພິ່ນ ເພິ່ນກໍເຮັດອາຫານຕະຫຼອດເດ້ພີ່ນ້ອງ ເພິ່ນຢູ່ອາເມລິກາ. ແຕ່ຢູ່ອາເມລິກາເພິ່ນກໍຊິບໍ່ໜາວຕິພີ່ນ້ອງເນາະ ຍາມນີ້ກໍຊິມີຕົ້ນໄມ້ໃບຫຍ້າແລ້ວຕິບໍ. ເຮົາກໍເບິ່ງຄລິບເພິ່ນກໍຍັງເຫັນອັນເພິ່ນໄປເກັບເຫັດເກັບຫຍັງຢູ່ພີ່ນ້ອງເອີຍ ເກັບຜັກອັນທີ່ກິນໄດ້ຢູ່ຕ່າງແດນຫັ້ນນະພີ່ນ້ອງ. ມັນກໍມີຫຼາຍແນວໄດ໋ ຜັກທີ່ກິນໄດ້ນະພີ່ນ້ອງ ຢູ່ບ້ານເພິ່ນນະ ແຕ່ຄົນບ້ານເພິ່ນກໍຊິບໍ່ກິນດອກພີ່ນ້ອງເອີຍ. ຄັນຄົນລາວຄົນໄທບ້ານເຮົາກໍຊິກິນພີ່ນ້ອງ ເພາະວ່າປີກາຍນີ້ເຮົາກໍເຄີຍໄປເກັບຫັ້ນນະ. ເຮົາກໍລໍຖ້າໃຫ້ອາກາດມັນຮ້ອນແລ້ວກໍຊິໄປເກັບຜັກ. ອັນນີ້ລະຍັງບໍ່ຮ້ອນພີ່ນ້ອງເອີຍ ຜັກຕົ້ນໜຶ່ງກໍບໍ່ເກີດ ຫຍ້າກໍຍັງບໍ່ປົ່ງວິດດິນຊ້ຳພີ່ນ້ອງເອີຍ ພໍແຕ່ເຫັນຂຽວໆໜ້ອຍດຽວ. ເສົາໄຟບ້ານເພິ່ນ ເສົາໄຟແຮງສູງເດ້ນີ້ພີ່ນ້ອງ ແຕ່ບ້ານເພິ່ນກໍຍັງໃຫ້ລົດໄປໄດ້ເນາະ ຢູ່ທາງກ້ອງເນາະ. ບ້ານເຮົາລະເພິ່ນກໍຫ້າມເດ້ເນາະ ບໍ່ໃຫ້ມີລົດໝໍ້ເຮືອນໝໍ້ຊານ. ອັນນີ້ຖືວ່າເຮົາຊິຍ່າງຖ່າຍໃຫ້ເບິ່ງທີ່ແບບເປັນເຮືອນຊານໝູ່ບ້ານຫັ້ນນະພີ່ນ້ອງເອີຍ ຄືບ້ານເຮົາ ແຕ່ເພິ່ນເອົາເປັນຕຶກພີ່ນ້ອງເອີຍ ຍ່າງຫຼິ້ນເລີຍ. ແລ້ວກໍຖ່າຍໃຫ້ພີ່ນ້ອງເບິ່ງນຳກັນພີ່ນ້ອງເອີຍ ຢູ່ບ້ານເພິ່ນມັນເປັນຈັ່ງໃດ ຄວາມຈະເລີນບໍ ຄວາມທັນສະໄໝ. ຄືວ່າຢູ່ບ້ານເຮົາ ຄືວ່າໃຜກໍຢາກໄປຕ່າງປະເທດຫັ້ນນະ ເຮົາຊິຖ່າຍໃຫ້ເບິ່ງຊະ ວ່າຢູ່ຕ່າງປະເທດເປັນແນວໃດ. ຊີວິດຕ່າງແດນຕ່າງເດ້. ອັນນີ້ກໍເຂົ້າແຖວເຂດທີ່ມີຄົນຢູ່ຫຼາຍເດ້ນີ້ເນາະ ກໍແບບເປັນເຮືອນຊານຍາມແລງ ໃຜກໍເລີກວຽກເລີກງານ ມາຍ່າງຫຼິ້ນຍ່າງທ່ຽວ. ນີ້ ຢູ່ນີ້ກໍມີຕູ້ກົດນ້ຳເດ້ນີ້ເນາະ. ນີ້ ນ້ຳຢູ່ຕ່າງແດນລະເປັນແນວນີ້ເນາະ 5 ຮູເບິນພີ່ນ້ອງເອີຍ ລິດໜຶ່ງ. ເຮົາຕຸກມາແລ້ວກໍໃສ່ເອົາເນາະ. ເຮືອນຊານເພິ່ນຢູ່ກໍເປັນຈັ່ງຊີ້ແຫຼະພີ່ນ້ອງ ເປັນອາພາດເມັນ ເຮືອນເຊົ່າເຂົ້າຊື້ເລີຍນີ້. ເພິ່ນກໍໄປເຮັດວຽກເຮັດການ ໄດ້ເງິນມາແລ້ວກໍຊິຢູ່ແບບນີ້ພີ່ນ້ອງ. ແຖວນີ້ຫາບໍ່ມີເປັນເຮືອນພີ່ນ້ອງ ມີແຕ່ຕຶກແຖວນີ້ນະ. ເພິ່ນຢູ່ເປັນຕຶກເປັນຄອນໂດ ເຊົ່າເຮືອນຢູ່ ເຮືອນແພງເດ້ພີ່ນ້ອງ ເຮັດເປັນແນວນີ້ ຖືວ່າແພງກວ່າທີ່ເຮືອນເຮົາເຊົ່າພຸ້ນເດ້ນີ້ພີ່ນ້ອງ ເພາະມັນເອົາສວຍງາມໜ້ອຍໜຶ່ງ. ຖືວ່າບໍ່ເປັນຕາຢ້ານເດີພີ່ນ້ອງ ຕັ້ງຍ່າງຫຼິ້ນຖ່າຍໃຫ້ເບິ່ງເດີ ເພິ່ນບໍ່ໄດ້ເປັນຫຍັງເດີ ອັນນີ້ຢູ່ພີ້ນະ ຖືວ່າຖ່າຍໄດ້ສະບາຍພີ່ນ້ອງ ຢູ່ພີ້ນະ. ເອົາ ໄປຊອຍນີ້ຊະ ທີ່ອັນນີ້ລະເປັນຄອກລົດເຂົາເຈົ້າພີ່ນ້ອງ ເປັນຄອກລົດ ເປັນເບີຂອງໃຜຂອງມັນ ຄອກລົດເປັນເຮືອນເປັນຊານ. ນີ້ກໍຖືວ່າບໍ່ເຄີຍມາຖ່າຍໃຫ້ພີ່ນ້ອງເບິ່ງແຖວນີ້ ເປັນໝູ່ບ້ານ ບ້ານເພິ່ນພີ່ນ້ອງເອີຍ. ຍ່າງອອກໄປຫັ້ນ ແລ້ວກໍຊິໄປຮ້ານ ແລ້ວກໍໄປຊື້ເອົາເຄື່ອງ ແລ້ວກໍເມືອພີ່ນ້ອງ ເພາະວ່າຊິມາຊື້ເອົາເຄື່ອງຢາສະຜົມພີ່ນ້ອງເອີຍ. ມື້ນີ້ຕັດຜົມໃໝ່ເດ້ ມື້ນີ້ນະ ຫຼໍ່ຢູ່ບໍ່ພີ່ນ້ອງ? ຫຼໍ່ໆເທ່ໆຢູ່ບໍ່? ນີ້ ໂອ້ ຕັດຜົມໃໝ່ເດ້ນີ້ພີ່ນ້ອງ ຫຼໍ່ບໍ່ນີ້? ໃຊ້ໄດ້ຢູ່ບໍ່ນີ້? ຊິໄດ້ເມຍນຳເພິ່ນ. ນີ້ກໍເປັນຊອຍເປັນເຮືອນ ແຕ່ລະຕຶກແຕ່ລະບ່ອນ ລົດລາງທີ່ເພິ່ນໃຊ້ພີ່ນ້ອງເອີຍ. ບ້ານເພິ່ນ ຍາມແລງມາຊີ້ລະກໍເຕັມແຫຼະ ເຮືອນເຊົ່າ. ຢູ່ບ້ານເພິ່ນລະບໍ່ຄ່ອຍຈະມີແບບເປັນໂຮງແຮມເດ້ພີ່ນ້ອງ ໂຮງແຮມນ້ອຍເດ້ ບໍ່ຄືຢູ່ລາວກັບໄທພີ່ນ້ອງເອີຍ. ບ້ານພັກໂຮງແຮມຊິຫຼາຍຢູ່ລາວກັບໄທເຮົາ ຢູ່ບ້ານເພິ່ນລະບໍ່ຄ່ອຍຈະເຫັນເດ້ພີ່ນ້ອງ ນ້ອຍສຸດໆ. ທີ່ຈະມີບ້ານພັກ ຫຼືວ່າໂຮງແຮມ ເປັນຣີສອດຫຼືຫຍັງຫັ້ນນະພີ່ນ້ອງ ບໍ່ຫຼາຍຢູ່ຕ່າງປະເທດ. ສຳລັບເຮົາມາຢູ່ ເຮົາກໍເບິ່ງເນາະ ມັນບໍ່ເຫັນ ບໍ່ຫຼາຍຫັ້ນແຫຼະພີ່ນ້ອງ. ຄັນເຫັນກໍມີປ້າຍມີຫຍັງບອກຫັ້ນນະ ອັນນີ້ບໍ່ຄ່ອຍຈະມີ. ຕຶກສູງຢຽດຟ້າເດ້ພີ່ນ້ອງ. ຕັ້ງຍ່າງມາຖ່າຍໃຫ້ເບິ່ງເດີພີ່ນ້ອງ ແບບວ່າເຂົ້າມາລອງເບິ່ງເນາະ ບ້ານເພິ່ນຊິເປັນຈັ່ງໃດ. ເຮືອນເຊົ່າເຂົ້າຊື້ເພິ່ນຢູ່ ຄືວ່າຄົນບ້ານເຮົາຄືວ່າໃຝ່ຫາຢາກມາຕ່າງປະເທດຫັ້ນນະ. ເປັນຈັ່ງໃດຢູ່ຕ່າງປະເທດ ໜາວພີ່ນ້ອງເອີຍ. ນີ້ຕັດຜົມໃໝ່ ຖ່າຍຈັກໜ້ອຍແລ້ວກໍຊິອອກໄປຮ້ານ ຊິໄປຊື້ເອົາເຄື່ອງແລ້ວກໍກັບເມືອພີ່ນ້ອງ. ອັນນີ້ກໍຍ່າງມາຖ່າຍໃຫ້ພີ່ນ້ອງເບິ່ງ ເພາະວ່າແຖວນີ້ຍັງບໍ່ເຄີຍມາຖ່າຍເບິ່ງຫຼາຍໆມຸມນຳກັນຢູ່ບ້ານເພິ່ນ. ເມື່ອກ່ອນເຮົາກໍເຄີຍມາເຕະບານຢູ່ນີ້ພີ່ນ້ອງ ເດີ່ນກິລາ ມີເດີ່ນກິລາຟຣີເດ້ພີ່ນ້ອງ ບໍ່ໄດ້ເສຍຄ່າເຊົ່າເດ້ ແຖວນີ້ກໍໄດ້ນະ. ນີ້ເດີ່ນກິລາເຮົາເຕະບານຢູ່ນີ້ ແຕ່ລະເທື່ອເຄີຍມາເຕະ ມັນເປັນເດີ່ນອອກກຳລັງກາຍ. ປ້າ ເປັນຊ້ອນໆກັນເລີຍພີ່ນ້ອງ ແຖວນີ້ນະ ເຮືອນຊານ ເຫຼືອບ້ານ ເຕັມເລີຍນີ້. ເດີ່ນບານອັນນີ້ລະແມ່ນເຮົາມາເຕະບານຟຣີໄດ້ພີ່ນ້ອງ ເຕະບານຫຼິ້ນ ອອກກິລາ ອອກກຳລັງກາຍ ຄັນເຮົາມີເວລາ. ເພິ່ນກໍປູອັນນັ້ນໃຫ້ບັກຄັກໆເດ້ພີ່ນ້ອງ. ນີ້ ອັນນີ້ຖືວ່າບໍ່ໄດ້ເສຍຄ່າເຊົ່າ ບໍ່ເສຍຄ່າເດີ່ນຫຍັງພີ່ນ້ອງເອີຍ. ເຮົາກໍບໍ່ຮູ້ເນາະ ຢູ່ບ່ອນອື່ນຊິໄດ້ເສຍບໍ່ ຢູ່ຕ່າງປະເທດ ແຕ່ອັນນີ້ລະຖືວ່າຟຣີ ເຕະຫຼິ້ນເຕະຫົວຟຣີ. ມີໝາກບານແລ້ວກໍຊວນໝູ່ຄູ່ມາຫຼິ້ນເລີຍ. ອັນນີ້ຖືວ່າເຮົາເຂົ້າມາຖ່າຍມຸມທີ່ແບບເປັນເຮືອນເປັນຄອນໂດເດີພີ່ນ້ອງ ຄອນໂດຢູ່ປະເທດຣັດເຊຍ ອັນນີ້ນະ ອາພາດເມັນ ເປັນຕຶກ. ຮ້ານແປງລົດກໍບໍ່ຄ່ອຍເຫັນເດີ ໃຜເຄີຍເຫັນບໍ່ນີ້? ດຽວຊິຖ່າຍໃຫ້ເບິ່ງເດີ. ນີ້ ອັນນີ້ແມ່ນຮ້ານແປງລົດບ້ານເພິ່ນເດ້ນີ້ພີ່ນ້ອງ. ມາລີຢູ່ໃນພີ້ເດ້ ບໍ່ໄດ້ຢູ່ແຄມທາງເດ້. ນີ້ ຮ້ານແປງລົດ ປ່ຽນຢາງລົດເພິ່ນ ເປັນແນວນີ້. ບໍ່ໄດ້ເຮັດໂຊຄືບ້ານເຮົາເດ້ພີ່ນ້ອງ ບ້ານເພິ່ນ ແຕ່ງລົດແຕ່ງຫຍັງ ເຂົ້າມາແຕ່ງຢູ່ໃນພີ້ ບໍ່ຕ້ອງຢ້ານວ່າຊິບໍ່ມີຄົນມາແຕ່ງ. ຂະໜາດລີຢູ່ພີ້ເດ້ນີ້ພີ່ນ້ອງ ພຸ້ນທາງໃຫຍ່ຢູ່ນອກ ທາງໃຫຍ່. ອັນນີ້ເປັນຕຶກຍາວໄປພຸ້ນ ບໍ່ໄກຫຼາຍພີ່ນ້ອງ ແຖວນີ້ນະ. ໜາວນະ. ເອົາ ຊິຖ່າຍໃຫ້ເບິ່ງຈັກໜ້ອຍເດີພີ່ນ້ອງເດີ. ອັນນີ້ກໍຖືວ່າເປັນອີກມື້ໜຶ່ງທີ່ຍ່າງມາຖ່າຍເປັນແບບເປັນຄອນໂດ ເປັນເຮືອນເຊົ່າເຂົ້າຊື້ໃຫ້ເບິ່ງພີ່ນ້ອງ ຢູ່ຕ່າງແດນ. ລົດລາງທີ່ເພິ່ນໃຊ້ພີ່ນ້ອງນີ້ ພີ່ນ້ອງຈະເຫັນໄດ້ ແຕ່ບໍ່ຄ່ອຍຈະມີແບບເປັນລົດກະບະຫັ້ນນະ ເປັນວີໂກ້ບໍ ເປັນຟອດ ເປັນຫຍັງຄືບ້ານເຮົາ ຈັກແມ່ນລຸ້ນຫຍັງແດ່ພີ່ນ້ອງ ຫຼາຍ ມັນຫຼາຍລຸ້ນຫຼາຍຍີ່ຫໍ້ ແຕ່ຫາກລົດໄຟຟ້າຫັ້ນໜ້ອຍພີ່ນ້ອງເອີຍ. ມາຍ່າງຖ່າຍໃຫ້ເບິ່ງພີ່ນ້ອງເອີຍ ເບິ່ງຫຼາຍໆມຸມ ຄືເມື່ອກ່ອນເນາະ ທີ່ເຮົາໄປຊົນນະບົດ ມັນກະເປັນຊົນນະບົດ ບ່ອນທີ່ເປັນອາພາດເມັນ ເປັນຕຶກກະເປັນຕຶກນີ້ນະ. ລົດລາງເພິ່ນ ບ້ານເພິ່ນ. ເອົາ ສຳລັບຄລິບນີ້ພີ່ນ້ອງ ເຮົາຊິຈົບຄລິບສ່ຳນີ້ເດີ ລະມື້ໜ້າລະຈັ່ງຄ່ອຍມາເຈີກັນໃໝ່ອີກ ວ່າເຮົາຊິຖ່າຍຫຍັງໃຫ້ເບິ່ງຢູ່ຣັດເຊຍພີ່ນ້ອງເອີຍ. ສຳລັບມື້ນີ້ວັນທີ 20 ເດືອນ 4 2026 ພີ່ນ້ອງ ຖືວ່າສະພາບອາກາດບ້ານເພິ່ນນີ້ກໍຍັງຄົງໜາວພີ່ນ້ອງ ອາກາດໜາວຫຼາຍເດ້ ຍັງເຢັນ -1 ອົງສາພີ່ນ້ອງເອີຍ. ເອົາ ພີ່ນ້ອງ ສຳລັບອາກາດຢູ່ບ້ານເພິ່ນມື້ນີ້ ອາກາດເຢັນໆ ຫາຍ່າງພີ່ນ້ອງເອີຍ ເບິ່ງຫຼາຍໆມຸມພີ່ນ້ອງ. ຖືວ່າຕົ້ນໄມ້ກໍຄືຈັ່ງຊີ້ເດີພີ່ນ້ອງ ຍັງບໍ່ອອກໃບຢູ່ຣັດເຊຍ. ເມື່ອກ່ອນກໍເຮົາກໍວ່າມັນຊິອອກແລ້ວເດ້ ກໍປົ່ງຢູ່ ແຕ່ຫາກບໍ່ປົ່ງ ປົ່ງພໍໃດພີ່ນ້ອງນີ້ ປົ່ງມາແລ້ວມີອາກາດໜາວຫັ້ນນະ ປົ່ງຂຶ້ນມາແລ້ວອາກາດເຢັນ ມັນກໍຫົດພີ່ນ້ອງເອີຍ ຫົດເຂົ້າໂຕຄືເກົ່າ. ອັນນີ້ກໍເປັນສະຖານທີ່ທີ່ເຮົາຄຸ້ນເຄີຍ ເຄີຍມາຫຼິ້ນມາຫົວ ມາຍ່າງຫຼິ້ນຍ່າງທ່ຽວ ມາເຕະບານ ອອກກຳລັງກາຍພີ່ນ້ອງ. ເອົາ ສຳລັບມື້ນີ້ຂໍຈົບຄລິບສ່ຳນີ້ພີ່ນ້ອງເອີຍ. ບາຍບາຍ ເຈີກັນມື້ໜ້າເດີພີ່ນ້ອງ ບາຍບາຍ.